ສະບາຍດີ FC ທາງຝັ່ງລາວ ແລະກະສະບາຍດີ FC ທາງຝັ່ງໄທ. ມື້ນີ້ກໍມາພົບກັບຂັນທອງສາວຜູ້ໄທຝັ່ງລາວ. ມື້ນີ້ສາວຂັນທອງຊິມີຄລິບໄປທ່ຽວທະເລມາໃຫ້ພີ່ນ້ອງໄດ້ເບິ່ງ ເພາະຕອນນີ້ສາວຂັນກະກຳລັງເດີນທາງອອກໄປທະເລ. ໃຊ້ເວລາເດີນທາງອອກແຕ່ບ້ານໄປຫາທະເລກໍປະມານຊົ່ວໂມງໜຶ່ງ. ຂັບລົດນີ້ກໍວິວແຄມທາງ ດອກໄມ້ກໍງາມໆ ຈະມີແຕ່ດອກສີເຫຼືອງ. ສາວຂັນເປັນຄົນທີ່ມັກດອກໄມ້. ຕອນນີ້ກໍສາວຂັນກັບໝູ່ກໍມາຮອດທະເລແລ້ວ ມາຮອດຕອນນີ້ກໍປະມານຢູ່ 4 ໂມງ. ແດດຕອນນີ້ກໍຮ້ອນເດ້ ແຕ່ກໍມີມືກ້ອງ ເພິ່ນກໍມີລົງ ແດດມັນຮ້ອນ ເຂົາຢ້ານແດດ ກໍພະດຽວສອງເຊວ ກໍຜູ້ໜຶ່ງຖ່າຍ ຜູ້ໜຶ່ງກໍຈັບກ້ອງ ປ່ຽນດຽວໄປປ່ຽນດຽວມາຢູ່ຫັ້ນລະ ສອງເຊວ. ແຕ່ກໍມີເຫັນຮຸ່ງເຫັນຫົນ ມັນເຈົ້າເອີຍ ຖ່າຍໄປຊື້ກ້ອງ ສາວຂັນກໍເລີຍຈັບແວ່ນດຳມາເຊີ ຈັບແວ່ນດຳເຊີ ແລ້ວກໍເຮັດໃຫ້ອາກາດມັນກໍຮົ່ມລົງໄປໜ້ອຍໜຶ່ງຫັ້ນນະ ເພາະປົດແດດອາກາດມັນກໍຮ້ອນຄືເກົ່າ. ຖ່າຍໄປຖ່າຍມາ ຖ່າຍມາຖ່າຍໄປ ກໍເລີ່ມເຫັນຮຸ່ງ ແລະ ວິນໂຫແລ້ວ ພາດຽວຂຶ້ນໄປເຮີ້ຍວ່າ ແລະ ເວົ້າຢາກຂີ່ອັນນີ້ແຫຼະ ເວົ້າຢາກຂີ່ເຮີອັນນີ້ຫະ ແຕ່ກໍຢ້ານມາທຳອິດເດ້ຊະ ກໍເລີຍໄມ່ໄດ້ຂີ່. ອັນນີ້ກໍຖ່າຍອີກລອບໜຶ່ງ ປິ່ນໄປປິ່ນມາ ປິ່ນມາປິ່ນໄປ ໝູ່ກໍວ່າຄືມີເຊີອັນຊຸດອັນບິກິນີໄປແດ່ ວ່າຈະເຊີຢູ່ ສົມເດັດເອີຍ ຄັນເຊີເປັນຊຸດບິກິນີມາ ຢ້ານໝູ່ກົດຍົກເລີກເປັນເພີນໝົດຫັ້ນນະ ມັນນີ້ເປັນຕາເບິ່ງ. ຫຼັງຈາກເມືອຢືນ ຍາມພາດຽວຂຶ້ນໄປກິນເຂົ້າ ເພາະຂອງກິນເຮົາກໍຖືໄປແຕ່ເຮືອນ ເຮົາມີຊື້ ເພາະໄປຊື້ໃຫ້ມັນແພງເດ້. ຄັນເຮົາເຮັດເຂົ້າປຸ້ນໄປກິນ ແລ້ວກໍມີລາບຊີ້ນໝູ ແລ້ວກໍໜຶ້ງເຂົ້າໄປແຕ່ເຮືອນ ໄປຮອດຮ້ານກໍມີແຕ່ຊື້ຕຳມາກິນ ກັບປີ້ງໄກ່ຊື້ມາເພີ່ມ ໄປຮອດແລ້ວກໍມີເຍອະເດີເຈົ້າເອີຍ. ຫຼັງຈາກກິນເຂົ້າກິນນ້ຳແລ້ວ ກໍວັນນີ້ລົງມາໝົດເລີຍ ເພິ່ນກໍລົງ ແດດມັນອ່ອນ. ຕອນນີ້ເວລາກໍປະມານຢູ່ 5 ໂມງແລງ 5-6 ໂມງນີ້ແຫຼະ. ບັນຍາກາດພໍດີງາມ ພາບພໍດີງາມ ແຕ່ວ່າກ້ອງກໍຍັງມືດຄືເກົ່າເຈົ້າເອີຍ. ກໍພາດຽວຖ່າຍເອົາພາບສວຍໆຢູ່ນີ້ອີກບາດໜຶ່ງ. ຄືເຂົາເວົ້າວ່າຍາມກາງເວັນນ້ຳທະເລຂຶ້ນ ກາງຄືນນ້ຳທະເລລົງ ແມ່ນ ຕອນນີ້ຫັ້ນນະ ລົງມາຕອນ 5 ໂມງ ນ້ຳທະເລລົງປະມານຢູ່ 3 ແມັດ. ຈາກຕອນທີ່ຈຸມຂ້ອຍມາຮອດຕອນ 3 ໂມງຫັ້ນ ນ້ຳທະເລມັນກໍຂຶ້ນສູງເດ້ຊະ ມັນລົງ. ບັດນີ້ກໍເມືອຫຼິ້ນກໍພາດຽວກັບ. ນີ້ຄືພາບບັນຍາກາດຕອນທີ່ເຮົາຈະກັບຈາກທະເລ ແດດກຳລັງຈະຕົກ ຕາເວັນໃກ້ຈະຕົກດິນລະ. ພາດຽວຂີ່ລົດແຕ່ທະເລມາບ້ານ ກໍພໍດີຮອດບ້ານກໍປະມານທຸ່ມເຄິ່ງ ມາຮອດບ້ານໝູ່ຂ້ອຍນະ ມາກຽມເຄື່ອງກຽມຂອງ ແລ້ວໝູ່ກໍກັບມາສົ່ງຂ້ອຍຮອດບ້ານອີກ. ອີ່ຕົນລຸນ້ອຍເອີຍ ຫຼັບຄາລົດໃຫ້ເລີຊະ. ມື້ຕື່ນມື້ເຊົ້າຕົວເອງກໍໄປເວະ ກໍໝູ່ກໍມາສົ່ງ. ມາມື້ນັ້ນເປັນງານກາຊາດມື້ສຸດທ້າຍນະ ລົດມັນກໍຕິດ ມັນກໍເລີຍຊ້າ. ມາຮອດຫ້ອງຂ້ອຍກໍ